ເອົາ ພີ່ນ້ອງເອີຍ ແຫ່ເນາະ ແຫ່ພະເນາະ ທາງໝູ່ບ້ານເນາະ ພີ່ນ້ອງ ໝູ່ບ້ານ ມາເອົາບຸນນຳກັນ. ຄ່ຳເດືອນເພັງມາ. ນີ້ພີ່ນ້ອງ ຊາວບ້ານເຮົາກໍມາຫຼາຍຢູ່ພີ່ນ້ອງ. ນັກຮຽນບ້ານເຮົາກະ ນີ້ ເຕັມຕຶງເລີຍພີ່ນ້ອງ ເດັກ. ເອົາເນາະ ພີ່ນ້ອງເນາະ ສະບາຍດີເນາະ ມື້ນີ້ມາພົບກັບຊ່ອງບ້ານນາແຊນແນວເຮົາຄືເກົ່າພີ່ນ້ອງ. ຄລິບນີ້ເຮົາຊິມາແຫ່ເນາະ ແຫ່ພະເນາະ ທາງໝູ່ບ້ານເຮົາພີ່ນ້ອງ ໝູ່ບ້ານດອນກອຍເນາະ ຊົນນະບົດຢູ່ ສປປ ລາວ ພີ່ນ້ອງ. ຊາວບ້ານເຮົາກໍນັບຖືສາສະໜາພຸດກັນພີ່ນ້ອງເນາະ. ຕອນນີ້ກໍຊິແຫ່ຫຸ້ມໝູ່ບ້ານ ກໍເຂົ້າໄປໃນວັດເນາະ ມາລໍລຸ້ນລໍຊົມນຳກັນເນາະ ວ່າຊິເປັນແນວໃດເນາະ. ຕອນນີ້ເຮົາກໍ ເຮົາໄປ ເຂົ້າໄປເບິ່ງທາງໃນພີ່ນ້ອງ. ໃກ້ຈະຮອດປີໃໝ່ເດືອນໃໝ່ແລ້ວ ກໍຖືວ່າ ຜູ້ເຖົ້າບ້ານເຮົາກໍມາເອົາບຸນນຳກັນເນາະພີ່ນ້ອງເນາະ. ເພາະສະນັ້ນກໍ ເບິ່ງ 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 ບອກກ່າວ ເປົ່າ ບັນຍາກາດໝູ່ບ້ານເຮົາພີ່ນ້ອງເອີຍ. ຕອນນີ້ບ່າວກອງເນາະ ບ່າວກອງກໍເອົາດອກໄມ້ເນາະ ບໍ່ມີທູບ ມີແຕ່ທຽນພີ່ນ້ອງ. ມາເອົາບຸນນຳກັນເນາະພີ່ນ້ອງເນາະ. ອີ່ຫຍັງໄດ້ໂດນ ບ່າວກອງເຮັດຫຍັງໂດນ ເດັກນ້ອຍ ເດັກບ້ານນ້ອຍ ລູກເດັກບ້ານນ້ອຍ ນອນບໍ່ຫຼັບເນາະ ນອນສໍ້ ນອນດັງເນາະ ກໍເອົາມາອາບນ້ຳເດັກນ້ຳ ເດັກ ພີ່ນ້ອງເນາະ ລໍຊົມນຳກັນເນາະ. ປັດປ່ອຍສິ່ງທີ່ມັນບໍ່ດີບໍ່ງາມອອກຈາກຮ່າງກາຍ ອອກຈາກຄອບຈາກຄົວຂອງເຮົາໄດ້ເນາະ. ເອົາເນາະ ກໍຖືວ່າ ບ່າວກອງເຮັດຈະໄດ້ຍາມເນາະ ມື້ໜຶ່ງນີ້ດອກໄມ້ ມື້ທີສອງນີ້ທູບພີ່ນ້ອງ. 15 ຄ່ຳເດືອນເພັງເນາະ. ຖືວ່າສະນັ້ນແລ້ວກໍໄດ້ໄປແຫ່ແຫນເອົາທາງພະສິວະດີ ແຫ່ໄປນຳກັນເດີ ຍາດໂຍມເດີ. ໄປພີ່ນ້ອງ ແຫ່ໄປນຳກັນເນາະ. ໜຶ່ງເຮົາຂີ່ລົດມາເນາະ ກໍຊິຄ່ອຍຂີ່ລົດໄປນຳຫຼັງພີ່ນ້ອງ. ເບິ່ງບັນຍາກາດໃນທີ່ ເພາະວ່າຕາກ້ອງເຮົາ ບັນຍາກາດເນາະ ໃຫ້ງາມໄປນຳກັນ. ບ້າບໍ່ດີຕິ. ເອົາບຸນນຳກັນພີ່ນ້ອງ ໄປທາງໜ້າເນາະ. ຮ້ອນຢູ່ບໍ່ ແມ່ອອກ ຮ້ອນຢູ່ບໍ່? ຄັນຮ້ອນໃຫ້ເຈົ້າໜ້ອຍຊິຂຶ້ນໃຫ້ເດີ. ທີມງານຜູ້ວ່າໄທບ້ານພີ່ນ້ອງ. ອັນນີ້ກໍເປັນໝູ່ບ້ານເຮົານະພີ່ນ້ອງເນາະ ພາພີ່ນ້ອງໄປເບິ່ງໝູ່ບ້ານຊົນນະບົດຢູ່ໃນລາວເລີຍພີ່ນ້ອງ. ເອົາເນາະພີ່ນ້ອງເນາະ ຕອນນີ້ເຮົາກໍມາຖ້າເຂົາເຈົ້າຢູ່ໜ້າວັດເນາະ ເປັນໜ້າວັດບ້ານເຮົາ. ພີ່ນ້ອງ ຕອນນີ້ເຂົາເຈົ້າກໍກຳລັງແຫ່ມາ. ນີ້ພີ່ນ້ອງ ອັນນີ້ກໍເປັນບັນຍາກາດໝູ່ບ້ານເຮົາພີ່ນ້ອງ. ຕອນນີ້ເຂົາເຈົ້າກຳລັງແຫ່ພັດ ແຫ່ພະເນາະ ເຂົ້າມາໃນວັດບ້ານເຮົາພີ່ນ້ອງເອີຍ. ເອົາບຸນມາຝາກພີ່ຝາກນ້ອງນຳກັນພີ່ນ້ອງເອີຍ. ຜູ້ເຖົ້າບ້ານເຮົາກະຫຼາຍຢູ່ເນາະພີ່ນ້ອງ. ມາບຸນນຳກັນພີ່ນ້ອງເອີຍ. ເຖົ້າບ້ານເຮົາກໍມາຫຼາຍຢູ່ພີ່ນ້ອງ. ໄປ ເຮົາກໍຊິໄດ້ເຂົ້າໃນວັດພີ່ນ້ອງບັດນີ້. ເອົາ ຖືວ່າມື້ນີ້ກໍໄດ້ມາສ້າງງານກະທຳບຸນເນາະ ໃນພາກເຊົ້າເຮົາກໍໄດ້ມາຕັກບາດຖວາຍທານ ຖືວ່າພາກສວຍມາ ບ່າຍເຮົາກໍໄດ້ມາສ້າງງານກະທຳບຸນໄປອີກເທື່ອໜຶ່ງ ຄືການຕ້ອນຮັບເອົາອົງພະສີວະລີຈຳລອງຂຶ້ນມາປະດິດສະຖານຢູ່ທີ່ວັດບ້ານດອນກອຍຂອງເຮົາ. ສະນັ້ນເດີ ຖືວ່າເອົາເປັນວ່າ ທີມງານຜູ້ບ່າວໄທບ້ານ ກິນເຫຼົ້າເຂົ້າວັດເນາະ ທຳບຸນແດ່ ທຳຫຍັງແດ່. ມາເບິ່ງນຳກັນພີ່ນ້ອງ ໝູ່ບ້ານເຮົາເນາະ. ໃນສິນໃນທຳເນາະ ເພື່ອໄດ້ກາບໄຫວ້ຂໍໂຊກຂໍພອນ. ສະນັ້ນແລ້ວ ຍາດໂຍມກໍມາ ເປັນຍາດໂຍມມີແຕ່ຄວາມສຸກຄວາມຈະເລີນເນາະ ຄິດສິ່ງໃດທຳສິ່ງ ບັນຍາກາດບ້ານເຮົາພີ່ນ້ອງເນາະ ເດັກນ້ອຍນັກຮຽນກະເຂົ້າວັດພີ່ນ້ອງເອີຍ. ບ້ານເຮົາກະແນວນີ້ແຫຼະ. ພະສີມະນີ ພະແຫ່ງມະຫາໂຊກລາບ ສະນັ້ນແລ້ວຍາດໂຍມ. ງາມຢູ່ບໍ່ແມ່ອອກ ງາມຢູ່ບໍ່? ງາມເນາະ. ຄັນງາມກໍຢ່າລືມເຂົ້າວັດມາກາບໄຫວ້. ເຂົ້າມາວັດເປັນປະຈຳເດ້ເນາະ. ບັນຍາກາດໃນວັດບ້ານເຮົາເນາະພີ່ນ້ອງເນາະ. ນີ້ ຊາວບ້ານກໍພາກັນເຂົ້າມາຫຼາຍຢູ່ພີ່ນ້ອງ ມາຕ້ອນຮັບພະໃໝ່ເນາະ ທີ່ເຂົ້າມານີ້. ເດັກນ້ອຍນັກຮຽນບ້ານເຮົາກະ ນີ້ ເຕັມຕຶງເລີຍພີ່ນ້ອງ ເດັກແວ້ນ ເດັກແວ້ນເຂົ້າມາ ຄືວ່າເນາະ ເດັກນ້ອຍຜູ້ເຖົ້າພາເຂົ້າມາກະເຂົ້າພີ່ນ້ອງ ສອນຈັ່ງໃດກໍໄດ້ແນວນັ້ນເນາະ. ກ່ອນຊິໄປໂຮງຮຽນ ຕອນນີ້ກໍເປັນເວລາປະມານບ່າຍໂມງພີ່ນ້ອງ. ບັນຍາກາດວັດບ້ານເຮົາພີ່ນ້ອງ ເຮົາກໍເຄີຍຖ່າຍໃຫ້ພີ່ນ້ອງໄດ້ເບິ່ງແລ້ວເນາະ. ນີ້ ທີມງານບ່າວກ້ອງບ້ານນາເຮົາກໍຄືເກົ່າພີ່ນ້ອງ. ຄັນກ້ອງ ໄປ ພີ່ນ້ອງເນາະ ຄລິບເຮົາກໍຊິມີສ່ຳນີ້ເນາະ. ເປັນຈັ່ງໃດກໍຝາກກົດໄລເນາະ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຊ່ອງບ້ານນາ Channel ເດີພີ່ນ້ອງ ເພື່ອໄດ້ມີກຳລັງໃຈໃນການເຮັດຄລິບຕໍ່ໄປເນາະ. ເຮົາຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ ວິຖີຊີວິດແບບບ້ານໆເນາະ. ເຮົາກໍແບບ ທາງບ້ານເຮົາກໍນັບຖືສາສະໜາພຸດຈັ່ງຊີ້ເນາະພີ່ນ້ອງເນາະ. ເວລາໄດ້ພະໃໝ່ມາ ເຮົາກໍມາແຫ່ພີ່ນ້ອງເນາະ ຕ້ອນຮັບພະໃໝ່ພີ່ນ້ອງ. ພະກໍນຳມາແຕ່ທາງພຸ້ນເນາະ ທາງຝັ່ງໄທພີ່ນ້ອງເນາະ. ຂອບມຸກຂອບໃຈເນາະ ທາງພີ່ນ້ອງຝັ່ງໄທເຮົາເນາະ. ເອົາ ບ່າວກ້ອງມີຫຍັງຊິເວົ້າແດ່ບໍ່ເນາະ? ກໍບໍ່ມີຫຍັງຫຼາຍ ມື້ນີ້ກໍຍິນດີນຳເນາະ ມື້ນີ້ເນາະ. ຕອນນີ້ເນາະ ພີ່ນ້ອງເນາະ ໄປລໍຊົມຄລິບໜ້ານຳກັນເນາະ ວ່າເຮົາຊິພາໄປເຮັດຫຍັງ ຢູ່ໃສ ເປັນຈັ່ງໃດເນາະ. ໄປ ທາງຫຼັງກໍເປັນ ຮອດແລ້ວເນາະ ວັດໂພສີແກ້ວ ແສງສຸລິຍາວະນາຮາມ ບ້ານດອນກອຍເຮົາເນາະ ພີ່ນ້ອງເນາະ. ສຳລັບໃຜທີ່ແວະໄປແວະມາທາງເມືອງຈຳປາສັກເນາະ ກໍສາມາດມາທ່ຽວມາຊົມໄດ້ພີ່ນ້ອງເອີຍ ມາເຊັກອິນມາຫຍັງກໍໄດ້ເນາະ ພີ່ນ້ອງເນາະ. ໄປ ລໍຊົມຄລິບໜ້ານຳກັນ. ສາ